ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ ປີ 1955 ຫາວັນທີ 20 ກໍລະກົດ 2026 ຄົບຮອບ 71 ປີ ທີ່ໝູນວຽນມາອີກວາລະໜຶ່ງ, ທາງທີມງານລາຍການໂທລະພາບກອງທັບໄດ້ມາສຳພາດສະຫາຍພັນເອກ ນາງ ປາ ວົງສະແຫວງ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ໄດ້ໃຫ້ຮູ້ວ່າ ໃນປັດຈຸບັນແມ່ຍິງລາວມີບົດບາດສູງໃນການພັດທະນາສ້າງສາປະເທດຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ. ແມ່ຍິງກໍແມ່ນຜູ້ຊີ້ນຳນຳພາໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດໃຫ້ແມ່ຍິງລາວມີຜົນງານທີ່ພົ້ນເດັ່ນໃນລະດັບປະເທດ ແລະ ສາກົນ. ນອກຈາກນັ້ນຍັງເປັນໂຕຢ່າງທີ່ດີໃນສັງຄົມ, ເປັນພັນລະຍາ ແລະ ເປັນແມ່ທີ່ດີຂອງຄອບຄົວ. ຫ້ອງການສະຫະພັນແມ່ຍິງກອງທັບເປັນອົງການຈັດຕັ້ງມະຫາຊົນຂອງພັກ, ເຊິ່ງໄດ້ຮັບການຊີ້ນຳນຳພາໂດຍກົງ ແລະ ຮອບດ້ານ ຈາກອົງຄະນະພັກກະຊວງປ້ອງກັນປະເທດ, ອົງຄະນະພັກກົມໃຫຍ່ການເມືອງກອງທັບ ກໍຄືສູນກາງສະຫະພັນແມ່ຍິງລາວ, ເຊິ່ງບາງຕອນສະຫາຍໄດ້ໃຫ້ຮູ້ວ່າ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ, ເຮົາ ພັນເອກ ນາງ ປາ ວົງສະແຫວງ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ໃຫ້ສຳພາດໃນໂອກາດອັນສະຫງ່າລາສີ ມີຄວາມໝາຍສຳຄັນທາງປະຫວັດສາດນີ້ ເພື່ອເປັນການທົບທວນຫວນຄືນເຖິງການກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ທິດທາງການສືບທອດມູນເຊື້ອອັນດີງາມຂອງແມ່ຍິງລາວໃນລຸ້ນກ່ອນ. ຕະຫຼອດໄລຍະ 71 ປີທີ່ຜ່ານມາ, ແມ່ຍິງລາວໄດ້ປະກອບສ່ວນອຸທິດເຫື່ອແຮງສະຕິປັນຍາ ເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດຄຽງບ່າຄຽງໄຫຼ່ກັບເພດຊາຍຢ່າງອົງອາດກ້າຫານ. ເບື້ອງຕົ້ນຈະໄດ້ຈັດຕັ້ງເປັນໜ່ວຍຍຸວະນາລີ, ຕໍ່ມາແມ່ນໜ່ວຍແມ່ນັກຮົບ, ເອື້ອຍນັກຮົບ ຢູ່ຕາມຊົນນະບົດ, ສ່ວນໜ່ວຍຍຸວະນາລີແມ່ນເຄື່ອນໄຫວຢູ່ຕາມຕົວເມືອງ, ໄດ້ເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ນັບກວ້າງຂວາງ. ມາຮອດວັນທີ 20 ກໍລະກົດ ປີ 1955 ພັກປະຊາຊົນລາວໄດ້ສ້າງຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂຶ້ນ, ເຊິ່ງເປັນຕົ້ນກຳເນີດຂອງອົງການຈັດຕັ້ງແມ່ຍິງໃນປັດຈຸບັນ, ເພື່ອນຳພາແມ່ຍິງລາວທົ່ວປະເທດ ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ. ແມ່ຍິງລາວເປັນກຳລັງອັນແຂງແກ່ນຢູ່ເບື້ອງຫຼັງ, ໂດຍໄດ້ມີສ່ວນຮ່ວມໃນການຂົນສົ່ງສະບຽງອາຫານ, ອາວຸດ, ລູກກະສຸນ, ຍັງເຮັດໜ້າທີ່ຕິດຕໍ່ສື່ສານສົ່ງຂ່າວ, ເບິ່ງແຍງອ້າຍນ້ອງທະຫານທີ່ຖືກບາດເຈັບ ແລະ ຍັງໄດ້ປົກປິດຄວາມລັບຂອງການປະຕິວັດໄດ້ເປັນຢ່າງດີ. ຕໍ່ພາລະກິດອັນຍິ່ງໃຫຍ່ຄືແນວນັ້ນເນາະ, ແມ່ຍິງລາວຈຳນວນບໍ່ໜ້ອຍທີ່ໄດ້ຖືກສັດຕູຈັບກຸມຄຸມຂັງ, ທຸບຕີທໍລະມານ, ແຕ່ແມ່ຍິງທຸກສະຫາຍເດັດຂາດບໍ່ຍອມຈຳນົນ, ເດັດດ່ຽວຕໍ່ສູ້ຢ່າງພີລະອາດຫານ, ທໍລະຫົດອົດທົນ. ຍ້ອນສິ່ງດັ່ງກ່າວຫັ້ນເນາະ, ແມ່ຍິງລາວໃນລຸ້ນກ່ອນຈຶ່ງໄດ້ກາຍເປັນວີລະຊົນແຫ່ງຊາດ, ກາຍເປັນນັກຮົບແຂງຂັນຈຳນວນຫຼວງຫຼາຍ ແລະ ມີແມ່ຍິງຫຼາຍທ່ານທີ່ໄດ້ຄັດເລືອກເປັນແບບຢ່າງທີ່ດີເດັ່ນໃນຂົງເຂດວຽກງານຕ່າງໆ ແລະ ຍັງໄດ້ຮັບການຍ້ອງຍໍສັນລະເສີນຈາກພັກ ແລະ ລັດຖະບານຢ່າງສົມກຽດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ອົງການຈັດຕັ້ງສະຫະພັນແມ່ຍິງໄດ້ຮັບການປັບປຸງ ແຕ່ຂັ້ນສູນກາງລົງຮອດທ້ອງຖິ່ນ. ບົດບາດຂອງແມ່ຍິງໄດ້ຖືກຍົກສູງຂຶ້ນໃນທຸກຂົງເຂດວຽກງານ, ບໍ່ວ່າທາງດ້ານວຽກງານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ການຕ່າງປະເທດ. ແມ່ຍິງບັນດາເຜົ່າໄດ້ອອກແຮງເສີມຂະຫຍາຍມູນເຊື້ອອັນດີງາມຂອງແມ່ຍິງລາວໃນລຸ້ນກ່ອນ. ເປັນຕົ້ນແມ່ນມູນເຊື້ອດຸໝັ່ນຂະຫຍັນພຽນ, ມູນເຊື້ອພີລະອາດຫານ, ນ້ຳໃຈເສຍສະຫຼະອັນສູງສົ່ງ ແລະ ຄວາມຈົງຮັກພັກດີຂອງແມ່ຍິງໃນລຸ້ນກ່ອນເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ, ໄດ້ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກລັດ. ແມ່ຍິງລາວໃນຂອບເຂດທົ່ວປະເທດສາມາດປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ, ພ້ອມທັງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດແຕ່ລະຄັ້ງ ມາເປັນແຜນງານໂຄງການອັນລະອຽດ ແລະ ມີຜົນສຳເລັດເປັນກ້າວໆມາ. ເພື່ອສືບທອດພາລະກິດດັ່ງກ່າວ, ພວກເຮົາໃນນາມສະມາຊິກແມ່ຍິງລຸ້ນໃໝ່ ຕ້ອງໄດ້ອອກແຮງເສີມຂະຫຍາຍມູນເຊື້ອວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ກໍຄືມູນເຊື້ອທີ່ເປັນເອກະລັກຂອງແມ່ຍິງລາວບັນດາເຜົ່າ ເຂົ້າໃນພຶດຕິກຳ ແລະ ການເຄື່ອນໄຫວວຽກງານຕົວຈິງ. ພວກເຮົາຈະສືບຕໍ່ຊີ້ນຳນຳພາຄະນະສະຫະພັນແມ່ຍິງແຕ່ລະຂັ້ນ ແລະ ສະມາຊິກແມ່ຍິງແຕ່ລະສະຫາຍ, ໂດຍສະເພາະໃນຂົງເຂດກອງທັບ ໃຫ້ເອົາໃຈໃສ່ຢ່າງໜັກແໜ້ນໃນການສຶກສາອົບຮົມການເມືອງ, ນຳພາແນວຄິດ ແລະ ປູກຈິດສຳນຶກ ໃຫ້ສະມາຊິກແມ່ຍິງມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີມານະຈິດ, ມີຄຸນສົມບັດສິນທຳປະຕິວັດ, ຮ່ຳຮຽນເອົາມູນເຊື້ອອັນດີງາມຂອງສະຫະພັນແມ່ຍິງລຸ້ນກ່ອນ ເພື່ອໃຫ້ກາຍເປັນຜູ້ສືບທອດທີ່ດີຂອງປະເທດຊາດ. ພ້ອມດຽວກັນນັ້ນ, ຕ້ອງເອົາໃຈໃສ່ປຸກລະດົມເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ຊີ້ນຳນຳພາ ແລະ ປັບປຸງການຈັດຕັ້ງຂອງສະຫະພັນແມ່ຍິງແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ສ້າງທຸກເງື່ອນໄຂໃຫ້ສະມາຊິກແມ່ຍິງເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນຢ່າງຕໍ່ເນື່ອງ. ສະມາຊິກແມ່ຍິງແຕ່ລະສະຫາຍຕ້ອງເປັນເຈົ້າການໃນການຈັດຕັ້ງປະຕິບັດນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ມະຕິຄຳສັ່ງຂອງຂັ້ນເທິງ, ຂອງກົມກອງ ແລະ ສູນກາງສະຫະພັນແມ່ຍິງລາວວາງອອກຢ່າງເຂັ້ມງວດ. ໃນຍຸກດິຈິຕອນ ແລະ ການເຊື່ອມໂຍງສາກົນນີ້, ແມ່ຍິງລຸ້ນໃໝ່ຕ້ອງຕື່ນຕົວໃນການສຶກສາ, ສະແຫວງຫາຄວາມຮູ້, ຕ້ອງມີຄວາມກ້າຫານ, ກ້າຄິດ, ກ້າເຮັດ, ກ້າສະແດງອອກ ແລະ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນຮອບດ້ານ, ໂດຍສະເພາະແມ່ນການພັດທະນາທາງດ້ານເຕັກນິກວິທະຍາສາດ, ເຕັກໂນໂລຊີ ແລະ ພາສາຕ່າງປະເທດ. ຜ່ານການສຶກສາຮ່ຳຮຽນຢູ່ທັງໂຮງຮຽນພາຍໃນ ແລະ ພາຍນອກກອງທັບ, ເຮັດໃຫ້ຕົນເອງມີຄວາມຮູ້ຄວາມສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຮອບດ້ານ. ນອກນີ້ຕ້ອງຍົກສູງສະຕິລະວັງຕົວ, ຕ້ານ ແລະ ສະກັດກັ້ນທຸກກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ ບໍ່ໃຫ້ເກີດຂຶ້ນໃນຖັນແຖວແມ່ຍິງກອງທັບເຮົາ. ສັງລວມແລ້ວ, ຕະຫຼອດໄລຍະ 71 ປີຜ່ານມານີ້, ອົງການຈັດຕັ້ງສະຫະພັນແມ່ຍິງລາວ ໄດ້ເຕີບໃຫຍ່ຂະຫຍາຍຕົວ ແລະ ມີຜົນງານອັນໃຫຍ່ຫຼວງແຕ່ລະໄລຍະ. ເຮົາເຊື່ອໝັ້ນວ່າ ດ້ວຍບົດຮຽນອັນລ້ຳຄ່າທີ່ແມ່ຍິງລາວລຸ້ນກ່ອນໄດ້ສ້າງໄວ້ ບວກກັບຄວາມຮູ້ຄວາມສາມາດ ແລະ ວິໄສທັດອັນກວ້າງໄກຂອງເອື້ອຍນ້ອງແມ່ຍິງລຸ້ນໃໝ່ ຈະສາມາດສືບທອດ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມໃຫ້ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ສັງລວມແລ້ວ, ສະຫະພັນແມ່ຍິງກອງທັບໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ຄະນະນຳແມ່ຍິງ ພ້ອມດ້ວຍເອື້ອຍນ້ອງສະມາຊິກແມ່ຍິງ ໃຫ້ຄວາມສະດວກໃນການເຄື່ອນໄຫວສິດໜ້າທີ່ ແລະ ພາລະບົດບາດ ເພື່ອເຮັດໃຫ້ມີຜົນງານອັນພົ້ນເດັ່ນ, ນຳພາສະມາຊິກແມ່ຍິງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ຍົກລະດັບຄວາມຮູ້ຄວາມສາມາດທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ພາສາຕ່າງປະເທດ, ໂດຍການສຶກສາຮ່ຳຮຽນຢູ່ບັນດາໂຮງຮຽນທັງພາຍໃນ ແລະ ນອກກອງທັບ, ຕ້ອງມີຄວາມກ້າຫານ, ກ້າຄິດ, ກ້າເຮັດ, ກ້າສະແດງອອກ, ຈຶ່ງເຮັດໃຫ້ສະຫະພັນແມ່ຍິງກອງທັບມີການພັດທະນາ ແລະ ມີລະບຽບວິໄນເຂັ້ມແຂງເປັນກ້າວໆ.